ກໍຂໍກາບທັກທາຍສະບາຍດີພີ່ນ້ອງປ້ອງປາຍສູ່ຄູ່ສູ່ຄົນໃນບັນຍາກາດຍາມເຊົ້າ ແລະ FC ທຸກຄົນ. ມື້ນີ້ບ່າວຄຳພົງກໍຢູ່ໄຮ່ຢູ່ເຮືອນຢູ່ຊານພີ່ນ້ອງ ຍັງບໍ່ທັນອອກໄຮ່ອອກນາ ຊ່ວງນີ້ກໍລະດູຝົນ ຊ່ວງເຮັດໄຮ່ເຮັດນາ. ມື້ນີ້ກໍມາກິນເຂົ້າກິນປາ ກິນເຂົ້າກິນນ້ຳພີ່ນ້ອງ ໃນບັນຍາກາດຍາມເຊົ້າ. ມື້ນີ້ມາແຕ່ຢາມມອງພີ່ນ້ອງ ກະບໍ່ມີຫຍັງມາກມາຍ ມີປາກະບອກພີ່ນ້ອງ ປະມານປີ້ງໜຶ່ງນີ້ແຫຼະ ມາປີ້ງ. ມື້ນີ້ປາກະບອກຂີ້ຂົມ ປາກະບອກຂີ້ຂົມພີ່ນ້ອງ ບ້ານເຮົາແຊບໆ. ມື້ນີ້ກະອາຫານການກິນກະບໍ່ມີຫຍັງມາກມາຍພີ່ນ້ອງເອີຍ ມີໝາກມ່ວງ ເບິ່ງດູໝາກມ່ວງ ຊ່ວງນີ້ໝາກມ່ວງສຸດໆເລີຍພີ່ນ້ອງ. ປີນີ້ໝາກມ່ວງມີແຕ່ໂຕຄັກໆ ໝາກມ່ວງ ເບິ່ງດູທຸກຄົນ ເປັນໝາກມ່ວງພັນເກົາຫຼີພີ່ນ້ອງ. ໂອ້ ງາມຄັກພີ່ນ້ອງ ແຊບຫວານ ກິນໃນຍາມເຊົ້າ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍມາກິນຂອງຫວານໃສ່ພີ່ນ້ອງ ແຊບໆ. ມາໆໆ ແຊບໆນຳກັນພີ່ນ້ອງ. ມື້ນີ້ກໍມີເຂົ້າໜຽວເຕັມຕິບພີ່ນ້ອງ ຂາວອວຍສວຍພີ່ນ້ອງ. ມາໆໆ ປັ້ນເຂົ້າເຊົ້ານຳກັນ ປາກະບອກໄຂ່ພີ່ນ້ອງ ໄຂ່ແຊບໆນຳກັນກັບແຈ່ວຂີ້ປາ ຂີ້ປາກະບອກພີ່ນ້ອງ. ເຂົ້າທ່າເລີຍພີ່ນ້ອງ ແຊບໆພີ່ນ້ອງ. ມາໆ ພີ່ນ້ອງ ມາກິນເຂົ້າກິນປາ ກິນເຂົ້າກິນນ້ຳນຳກັນ. ຂີ້ປາກະບອກ ປາກະບອກຂີ້ຂົມພີ່ນ້ອງ ແຊບ. ເປັນປານ້ຳເຄັມພີ່ນ້ອງເອີຍ. ຊ່ວງນີ້ກະຝົນຕົກໃໝ່ນ້ຳມາກະປາກະບອກຂຶ້ນຫຼາຍ ແຕ່ລະຄືນແຕ່ລະມື້ເຂົາໄປເອົາ ບັນດາຊາວບ້ານໄດ້ພີ່ນ້ອງ ຜູ້ລະເຄິ່ງກະສອບກໍມີ ຜູ້ລະກະຖັງກໍມີ. ເວົ້າເລື່ອງປາກະບອກ ແຕ່ວ່າມັນນ້ອຍພີ່ນ້ອງ ຊ່ວງນີ້ມັນນ້ອຍ ແຕ່ວ່າຊ່ວງຕົກອີກຈັກໜ້ອຍນີ້ກໍຊິໄດ້ມຸງ 2 ນິ້ວ 3 ນິ້ວພີ່ນ້ອງ. ອັນປາກະບອກນັ້ນທຸກຄົນ ກິນແຊບກວ່າປາທັງຫຼາຍ ປາກະບອກ. ບາງບ່ອນນີ້ບໍ່ຢາກມີ. ຖາມວ່າປາກະບອກເປັນແນວໃດ ຜູ້ບາງຄົນຍັງບໍ່ຈັກພີ່ນ້ອງ. ເຫັນແລ້ວພີ່ນ້ອງ ປາກະບອກ ປາກະບອກ ມີໄຂ່ ຊ່ວງນີ້ໄຂ່ໝົດເລີຍ ແຕ່ວ່າມັນນ້ອຍ ຊ່ວງນີ້ຮະ ຍັງບໍ່ທັນໃຫຍ່. ກິນແບບບ້ານໄຮ່ບ້ານນາເຮົານີ້ແຫຼະພີ່ນ້ອງເອີຍ ກໍບໍ່ມີຫຍັງມາກມາຍ ຢູ່ບ້ານໄຮ່ບ້ານນາ ກິນປູກິນປາ ກິນກຸ້ງກິນຫອຍພີ່ນ້ອງເອີຍ ກໍບໍ່ຫຼູບໍ່ຫຼາ. ເຮືອນຊານລານແປ້ນກໍຮົກສ່ຳໜູພີ່ນ້ອງ. ໄດ້ຍິນແຕ່ສຽງນົກກະຈອກຮ້ອງ ພິລຶກນົກກະຈອກພີ່ນ້ອງ ເຮັດຮັງໃນເຮືອນ ໂອ້ຍ ຮົກປານຫຍັງ. ເປັນປາເຄັມທຸກຄົນ ຫ້ວຍບ້ານເຮົາເປັນປາເຄັມແຊບ. ຢູ່ປານ້ຳເຄັມ. ຊ່ວງນີ້ກໍຊ່ວງລະດູໄຮ່ລະດູນາ ລະດູໄຮ່ລະດູນາພີ່ນ້ອງ. ທາງບ້ານກໍຊ່ອຍມ້ອຍເລີຍເດີ ບໍ່ມີຮອດຄົນເລີຍພີ່ນ້ອງ ອອກໄຮ່ອອກນາ ອອກຮົ້ວອອກສວນ. ຊ່ວງນີ້ກໍຂະມຸກຂະມຸມກັບວຽກກັບງານ ກັບໄຮ່ກັບນາພີ່ນ້ອງເອີຍ. ເປັນກຳລັງໃຈໃຫ້ຊາວນາເຮົາກໍດີ ແມ່ຄ້າຊາວຂາຍ ຜູ້ເຮັດລາເຮັດການກໍດີ ບໍ່ໄດ້ເຮັດກໍບໍ່ໄດ້ກິນພີ່ນ້ອງ. ເພາະວ່າໝູ່ລົງ ເຮົາກໍຕ້ອງລົງນຳໝູ່ ຕົກກ້າຕາມໝູ່ ມັນຊິບໍ່ທັນໝູ່ພີ່ນ້ອງ. ເຮົາເຮັດນຳຫຼັງເຮົາກະບໍ່ທັນ ເຂົ້າກະຊິສຸກນຳຫຼັງ. ແບບນີ້ແຫຼະຊີວິດຊາວໄຮ່ຊາວນາ. ມື້ນີ້ກໍມາກິນເຂົ້າກິນປາແລ້ວ ກໍຊິໄດ້ອອກໄຮ່ອອກນາ ອອກຮົ້ວອອກສວນ ໄປເບິ່ງໄຮ່ເບິ່ງນາພີ່ນ້ອງ. ເບິ່ງເຂົ້າຫວ່ານ ແຊບທຸກຄົນ. ຂີ້ບໍ່ໄດ້ຂົມພິລຶກ ເຮົາເອົາອອກບີມັນໜ້ອຍໜຶ່ງ ແລ້ວກະມາເອົາຂີ້ສົດໆ ກ້ອຍແຈ່ວ ໂອ້ ແຊບ. ຖາມວ່າຂີ້ປານິນກໍແຊບ ກັບຂີ້ປາກະບອກນີ້ພີ່ນ້ອງ. ນ້ຳຫຼາຍວານນີ້ໃສ່ບໍ່ໄດ້ ໃສ່ມອງຫາ ລົງເລິກບໍ່ໄດ້ພີ່ນ້ອງ. ໃສ່ໜ້ອຍໜຶ່ງປະມານມຸ້ງ 2 ວານີ້ແຫຼະພີ່ນ້ອງ ໄດ້ປີ້ງໜຶ່ງ. ບໍ່ມີເຮືອວານນີ້ຫາ ເປັນຫ້ວຍ ກໍໄດ້ພໍກິນຢູ່. ໂອ້ ເສັດພີ່ນ້ອງ ແຈ່ວໝາກພິກ ແຈ່ວຂີ້ປາ. ເບິ່ງມາເລືອກກິນໝາກມ່ວງກ່ອນ ໂຕໃດເປັນຕາແຊບນະ. ຫວານຢູ່ໂຕນີ້ ນີ້ພີ່ນ້ອງ ເອົາໝາກໃຫຍ່ໂລດ ຄືຊິແຊບໝາກນີ້ຫະ. ເບິ່ງ ຜ່າເບິ່ງກ່ອນ. ໂຕ ພີ່ນ້ອງ ຄັກອີ່ຫຼີໃຈມັນນີ້ ເຫັນບໍ່ພີ່ນ້ອງ? ພັນມາຈາກເກົາຫຼີພີ່ນ້ອງ. ໂອ້ ຄັກ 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 ນີ້ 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 ຄົນມາເບິ່ງດູນີ້ ຫອມ ເບິ່ງ ມາກິນຂອງຫວານກ່ອນ ຫຼັງຈາກກິນເຂົ້າກິນນ້ຳແລ້ວ. ຫອມພີ່ນ້ອງ. ໂອ້ ສຸດຍອດເລີຍທຸກຄົນ ຄັກໆ. ໂອ້ ຄັກພີ່ນ້ອງ ຫອມຫວານ ໂອ້ ຄັກຫຼາຍທຸກຄົນ ແຊບ ແຊບ ແຊບ. ເບິ່ງດູໃນນີ້ບໍ່ໃຫຍ່ປານໃດພີ່ນ້ອງ ແປໃນນີ້. ສ່ວນວ່າຄລິບມາຮອດນີ້ກໍຊິໄດ້ຈົບລົງສ່ຳນີ້ກ່ອນພີ່ນ້ອງ. ກໍຂອບອົກຂອບໃຈຜູ້ທີ່ເຂົ້າມາຕິດຕາມທຸກຄົນ. ມື້ນີ້ຂໍໃຫ້ຢູ່ດີມີແຮງ ລ່ຳໆລວຍໆເດີ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ມື້ນີ້ກໍຂໍຝາກພີ່ຝາກນ້ອງຕິດຕາມຊ່ອງຄຳພົງບ້ານນາ ຊ່ອງນ້ອຍໆ ພີ່ນ້ອງບ້ານນາເຮົາ. ຊ່ວຍເບິ່ງ ຊ່ວຍຕິດຕາມບ່າວຄຳພົງນີ້ເດີພີ່ນ້ອງເດີ. ກໍຂອບອົກຂອບໃຈຫຼາຍໆ ຜູ້ທີ່ເຂົ້າມາຕິດຕາມກໍດີ. ແຕ່ວ່າຄລິບມາຮອດນີ້ກໍຊິໄດ້ຈົບລົງສ່ຳນີ້ກ່ອນພີ່ນ້ອງ. ຖ້າຊົມຄລິບໜ້າ ກໍຂໍກາບຄຳວ່າສະບາຍດີ.